ນາຍົກລັດຖະມົນຕີເນັ້ນໜັກໃຫ້ ຫສນຍ ເອົາໃຈໃສ່ຕໍ່ໜ້າວຽກ ແລະ ຕິດຕາມກວດກາຄືນບັນດານິຕິກຳຕ່າງໆ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເນັ້ນຕໍ່ກອງປະຊຸມສະຫຼຸບການນຳພາຊີ້ນຳວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນວຽກຈຸດສຸມ 2025 ໃນວັນທີ 21 ເມສາ 2025 ຜ່ານມານີ້ວ່າ ປີ 2025 ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9. ສຳລັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 2025 ເປັນແຜນບຸກບືນສູ້ຊົນສຸດຂີດ, ເຊິ່ງທຸກຂະແໜງການ ແລະ ທ້ອງຖິ່ນ ຕ້ອງໄດ້ເພີ່ມທະວີຄວາມເອົາໃຈໃສ່ໃນການຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້, ພ້ອມທັງສຸມໃສ່ຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຕ້ອງໄດ້ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ສືບຕໍ່ເອົາໃຈໃສ່ກະກຽມການດຳເນີນກອງປະຊຸມໃຫຍ່ສາມຂັ້ນ ຕິດພັນກັບການປັບປຸງກົງຈັກການຈັດຕັ້ງ ຕາມມະຕິຂອງຄະນະບໍລິຫານງານສູນກາງພັກ ແລະ ມະຕິຂອງສະພາແຫ່ງຊາດ. ເພີ່ມທະວີຄວາມສາມັກຄີພາຍໃນ, ຈັດຕັ້ງປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍດ້ວຍຄວາມຮັບຜິດຊອບສູງ, ຕ້ອງຖືເອົາການນຳພາການເມືອງແນວຄິດເປັນບັນຫາສຳຄັນ, ຕິດພັນກັບການເອົາໃຈໃສ່ຄົ້ນຄວ້າ ແລະ ກຳແໜ້ນແນວທາງນະໂຍບາຍ, ມະຕິ, ຄຳສັ່ງ ແລະ ລະບຽບການຂອງພັກ ແລະ ລັດວາງອອກໃຫ້ເລິກເຊິ່ງ. ການບໍລິຫານ, ການຈັດການວຽກງານໃຫ້ມີຄວາມວ່ອງໄວ, ຊັດເຈນ ແລະ ຫັນເປັນທັນສະໄໝ. ຍົກສູງຄວາມຮູ້ຄວາມສາມາດໃນການເປັນເສນາທິການຊ່ວຍນາຍົກ, ຮອງນາຍົກລັດຖະມົນຕີ ແລະ ລັດຖະບານ ໃນການປະຕິບັດວຽກງານ, ໂດຍສະເພາະການກະກຽມເນື້ອໃນກອງປະຊຸມນາຍົກ, ຮອງນາຍົກລັດຖະມົນຕີ, ກອງປະຊຸມລັດຖະບານ, ຮ່າງບົດປາໄສ, ຄົ້ນຄວ້າ, ວິໄຈບັນຫາ, ສັງລວມເອກະສານຕ່າງໆໃຫ້ຊັດເຈນ, ວ່ອງໄວ, ຖືກຕ້ອງ ແລະ ສອດຄ່ອງກັບນະໂຍບາຍ, ກົດໝາຍ ແລະ ລະບຽບການກ່ຽວຂ້ອງ, ພ້ອມທັງຮັບປະກັນຄວາມລັບຂອງເອກະສານບໍ່ໃຫ້ຮົ່ວໄຫຼ. ສົມທົບກັບພາກສ່ວນກ່ຽວຂ້ອງ ເພີ່ມທະວີການໂຄສະນາປະຊາສຳພັນແນວທາງ, ນະໂຍບາຍ ແລະ ການເຄື່ອນໄຫວຂອງລັດຖະບານ, ເປັນເຈົ້າການປະສານງານ ແລະ ຕິດຕາມຊຸກຍູ້ຂະແໜງການ ແລະ ທ້ອງຖິ່ນ ໃນການຈັດຕັ້ງຜັນຂະຫຍາຍບັນດາມະຕິ, ຄຳສັ່ງ, ແຈ້ງການ, ທິດຊີ້ນຳຂອງຂັ້ນເທິງໃຫ້ໄດ້ຮັບຜົນດີ. ພ້ອມນີ້, ໄດ້ຮຽກຮ້ອງໃຫ້ພະນັກງານລັດຖະກອນທຸກຄົນ ມີຈິດໃຈອຸ່ນອຽນທຸ່ນທ່ຽງ, ບໍ່ຫວັ່ນໄຫວຕໍ່ສະພາບການຫຍຸ້ງຍາກຕ່າງໆ, ມີຄວາມຊື່ສັດບໍລິສຸດ, ມີນ້ຳໃຈຮັກຊາດ, ຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນຢ່າງຈິງໃຈ.